ກັບທັກທາຍສະບາຍດີໝົດທຸກຜູ້ທຸກຄົນ. ມື້ນີ້ເຮົາກໍມາອອກໝາຍເນາະ. ໂອ້ ມາໄກມື້ນີ້ ມາຮອດພະລານ. ມື້ນີ້ກໍມາອອກໝາຍຜູ້ດຽວ. ສະກໍມາຮອດພະລານ ແຕ່ວ່າທາງເຂົ້າໝາຍຊິຢູ່ຕໍ່ໜ້າພຸ້ນແຫຼະ ທາງປ້ຳນ້ຳມັນ. ຊິເປັນແນວໃດກໍໄປເບິ່ງນຳກັນເນາະທຸກຄົນ. ຈັກຊິແຫ້ວຫຼືໝານແລ້ວມື້ນີ້ ມາຮອດພະລານນີ້ ຕິດຕາມໄປພ້ອມໆກັນເນາະທຸກຄົນ. ໄປກັນເລີຍ. ມື້ນີ້ຄົນຊິອອກມາສີດເບັດຫຼາຍເນາະ. ຄົນໜ້າຈະອອກໝາຍຫຼາຍມື້ນີ້ ເພາະວ່າມື້ນີ້ອາກາດດີນະ ໃຜກໍຢາກອອກໝາຍ. ກັບທັກທາຍສະບາຍດີໝົດທຸກຜູ້ທຸກຄົນ. ມື້ນີ້ມາອອກໝາຍເນາະທຸກຄົນເນາະ. ມາໄກນະມື້ນີ້ ມາຮອດພະລານຄືເກົ່າເນາະ. ສະກໍມາຮອດນະທຸກຄົນ ຍັງບໍ່ໄດ້ລົງເບັດເລີຍ. ບໍ່ຮູ້ວ່າຊິໝານຫຼືຊິແຫ້ວ ກໍຖ້າເບິ່ງນຳກັນເນາະ. ມັດເບັດກ່ອນທຸກຄົນ. ໂອເຄເນາະທຸກຄົນ ເຮົາມັດເບັດແລ້ວແຫຼະ ເຮົາຊິມາກ່ຽວເຫຍື່ອເນາະມື້ນີ້. ເຮົາຊິມາເທສເບິ່ງເຫຍື່ອທີ່ເຮົາສັ່ງມາໃນຕິກຕັອກ ລາຄາກໍບໍ່ແພງດອກ ຫຼັກສິບ. ປົກກະຕິເຮົາໃຊ້ສັງທອງ ກິນດີສັງທອງ ແລະ ມື້ນີ້ເຮົາຊິມາລອງເບິ່ງເຫຍື່ອທີ່ເຮົາສັ່ງມາໃໝ່ນີ້ເນາະ ເປັນແນວໃດກໍໄປເບິ່ງກັນເລີຍ.